ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ. ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ ຫຸ່ນຍົນຈາກຈີນແລ່ນທຳລາຍສະຖິຕິມະນຸດແລ່ນ 100 ແມັດ. ຫຸ່ນຍົນຮູບຮ່າງຄ້າຍຄືມະນຸດຂອງຈີນ ໄລນິງ ໄດ້ສຳເລັດການແຂ່ງຂັນແລ່ນ 100 ແມັດ ພາຍໃນ 9.47 ວິນາທີ, ເຊິ່ງໄວກວ່າສະຖິຕິໂລກ 9.58 ວິນາທີ ທີ່ສ້າງໂດຍນັກແລ່ນ ຢູເຊນ ໂບນ ນັກແລ່ນທີ່ມີຊື່ສຽງຊາວຈາໄມກາໃນປີ 2009. ໄລນິງໄດ້ບັນລຸຜົນງານໃນນີ້ລະຫວ່າງການທົດສອບກ່ອນການແຂ່ງຂັນຫຸ່ນຍົນຮູບຮ່າງຄ້າຍຄືມະນຸດໂລກຄັ້ງທີ 2 ເຊິ່ງເປີດຂຶ້ນທີ່ປັກກິ່ງໃນວັນທີ 22 ສິງຫາ 2026. ໄລນິງໄດ້ຖືກພັດທະນາໂດຍຜູ້ຜະລິດໂທລະສັບອອນເນີຂອງຈີນ. ຜົນສຳເລັດນີ້ຖືວ່າເປັນສັນຍານຂອງຄວາມກ້າວໜ້າຢ່າງໄວວາຂອງເຕັກໂນໂລຊີຫຸ່ນຍົນຮູບຮ່າງຄ້າຍຄືມະນຸດ. ຢ່າງໃດກໍຕາມ, ປະສິດທິພາບຂອງຫຸ່ນຍົນນັກກິລາມະນຸດບໍ່ໄດ້ເທົ່າທຽມກັນທັງໝົດ ເນື່ອງຈາກເງື່ອນໄຂການແຂ່ງຂັນ ແລະ ການອອກແບບຮ່າງກາຍທີ່ແຕກຕ່າງກັນ. ການແຂ່ງຂັນຫຸ່ນຍົນຮູບຮ່າງຄ້າຍຄືມະນຸດໂລກຄັ້ງທີ 2 ໄດ້ນຳເອົາບໍລິສັດເຕັກໂນໂລຢີສ່ວນໃຫຍ່ແມ່ນມາຈາກປະເທດຈີນ ພ້ອມກັບກຸ່ມຄົ້ນຄວ້າຈຳນວນຫຼາຍຈາກມະຫາວິທະຍາໄລ. ສາທາລະນະລັດປະຊາຊົນຈີນ ສະວິດ ສຳເລັດການເຈລະຈາຍົກລະດັບສັນຍາການຄ້າເສລີ. ທ່ານ ກາຍ ປາມີລິນ ປະທານສະຫະພັນສະວິດ ທັງເປັນລັດຖະມົນຕີກະຊວງເສດຖະກິດ, ການສຶກສາ ແລະ ການຄົ້ນຄວ້າ ໄດ້ພົບປະກັບທ່ານ ຫວ່າງ ເວິນທາວ ລັດຖະມົນຕີກະຊວງການຄ້າຈີນ ຢູ່ນະຄອນຫຼວງເບີນຂອງສະວິດ, ໂດຍສອງຝ່າຍຮ່ວມກັນປະກາດວ່າ ສາທາລະນະລັດປະຊາຊົນຈີນ ແລະ ສະວິດ ໄດ້ສຳເລັດການເຈລະຈາຍົກລະດັບສັນຍາການຄ້າເສລີ ແລະ ເຊັນບົດບັນທຶກຄວາມເຂົ້າໃຈ. ສອງຝ່າຍໄດ້ໃຫ້ຄຳໝັ້ນສັນຍາຈະເປີດປະຕູສອງຝ່າຍທີ່ມີລະດັບສູງກວ່າເກົ່າໃນຂົງເຂດຕ່າງໆ ເຊັ່ນ ສິນຄ້າ, ການບໍລິການ, ການລົງທຶນ ແລະ ລະບຽບການເປັນຕົ້ນ. ສັນຍາການຄ້າເສລີຈີນ-ສະວິດໄດ້ເຊັນກັນໃນປີ 2013 ແມ່ນສັນຍາການຄ້າເສລີສະບັບທຳອິດທີ່ຈີນໄດ້ເຊັນກັບປະເທດໃນທະວີບເອີຣົບ. ການເຈລະຈາເພື່ອຍົກລະດັບໄດ້ເລີ່ມຕົ້ນແຕ່ເດືອນກັນຍາປີ 2024 ໂດຍການຫາລືຫ້າຮອບຈຶ່ງໄດ້ຮັບຜົນສຳເລັດ. ສອງຝ່າຍຈະເລັ່ງລັດດຳເນີນຂັ້ນຕອນພາຍໃນປະເທດ ເພື່ອໃຫ້ມີການເຊັນອະນຸສັນຍາຍົກລະດັບຢ່າງເປັນທາງການໃຫ້ໄວທີ່ສຸດ. ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳໃຫ້ທ່ານໄດ້ຕິດຕາມຮັບຊົມ. ມາຮອດນີ້ການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມໄດ້ໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.